ສະບາຍດີທຸກຄົນ, ມື້ນີ້ຄຳພອງກະຊິພາທຸກຄົນໄປເບິ່ງບ້ານສາມຫຼັງຄາເຮືອນເນາະ, ແຕ່ກະເປັນບ້ານຊົນເຜົ່າຄືເກົ່າຫັ້ນແຫຼະ ຊົນເຜົ່າແງະ. ນີ້ແມ່ນບ້ານພໍ່ບໍ ພໍ່ໃຫຍ່ເພິ່ນນີ້ ບ້ານຫຼັງນີ້. ເພາະວ່າຂໍ້ມູນເພິ່ນໃຫ້ມື້ວານນີ້ວ່າຍ້າຍມາຢູ່ນີ້ສາມຄອບຄົວ. ນີ້ມີແຕ່ລູກເພິ່ນຢູ່ເຮືອນນີ້ ບໍ່ເຫັນ ພໍ່ເພິ່ນນີ້ບໍ່ເຫັນ ພໍ່ເພິ່ນລົງເມືອສາລະວັນ. ເຂດນີ້ກໍມີແຕ່ປ່າແຕ່ດົງເດີພີ່ນ້ອງເອີຍ, ເພາະວ່າຢູ່ເຂດຊົນນະບົດກໍແມ່ນ. ເພິ່ນໃຫ້ຂໍ້ມູນມາມື້ວານນີ້ ເພິ່ນວ່າອາຊີບຫຼັກໆເຮັດນາ ແລ້ວກໍປູກມັນ. ສວນມັນ. ທາງປ່າພຸ້ນແຫຼະ ແຕ່ບໍ່ທັນໄດ້ກົນ. ນີ້ເຮືອນລູກ ເຮືອນລູກຊາຍລາວວ່າ ລາວໃຫ້ຂໍ້ມູນມາແຕ່ມື້ວານ. ອັນກະເຮືອນລູກຊາຍຄືກັນ. ຢູ່ນີ້ມີແຕ່ສາມຫຼັງເຮືອນນະ. ສູງຂະໜາດເພິ່ນຍໍນີ້. 2 ແມັດກວ່າໆໄດ້ແຫຼະ ຄວາມສູງຂອງເຮືອນເພິ່ນ. ແດດມັນສວຍແຫຼະ ມັນຕອບ ຢາກມືດຈັກໜ່ອຍ. ໄປຍ່າງເບິ່ງເຮືອນຫຼັງຊາຍລາວນີ້ ແຕ່ເຈົ້າຂອງເພິ່ນບໍ່ຢູ່ແລ້ວ ເຫຼືອແຕ່ລູກຢູ່ເຮືອນ. ນີ້ກໍບໍ່ທັນແລ້ວ ແຕ່ເຂົາເຈົ້າມາຂຶ້ນຢູ່ແລ້ວ. ໂຕນີ້ເປັນຮັງນົກກາງແກ. ແຕ່ປ່າແຕ່ດົງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມໃຫ້ແດ່ເດີ.